ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ອັນນີ້ກໍມານັ່ງເວົ້າກັບ FC ສ່ຳຊາອົ້ນນອນພີ່ນ້ອງເດີ. ໃຫ້ເອື້ອຍເພິ່ນນອນພີ່ນ້ອງ, ໃຫ້ເພິ່ນນອນຫຼັບສາກ່ອນ, ອົ້ນຈຶ່ງນອນນຳຫຼັງເນາະ. ເພາະວ່າອົ້ນເປັນຄົນນອນກົນພີ່ນ້ອງ, ນອນກົນແຮງ, ນອນກົນແລ້ວຈັກໜ້ອຍເອື້ອຍເພິ່ນຊິນອນບໍ່ຫຼັບພີ່ນ້ອງ. ເລື່ອງຂອງເລື່ອງເພິ່ນວ່າ ພາກັນອາບນ້ຳແລ້ວຮຽບຮ້ອຍແລ້ວລະພີ່ນ້ອງເອີຍ. ອາບນ້ຳແລ້ວຮຽບຮ້ອຍແລ້ວ ນອນ, ອົ້ນກໍນອນພີ່ນ້ອງ, ແຕ່ອົ້ນເພິ່ນກໍນອນເບິ່ງຄລິບຫັ້ນແຫຼະ. ແຕ່ອົ້ນກໍເລີຍມາເຮັດຄລິບເວົ້າກັບ FC ຕອນນີ້ເນາະ. ເອົາບໍ່ ເອົາວົນເອົາ ອັນລາວບໍ່ເອົາເນາະ. ລອງຊີມເບິ່ງກ່ອນ, ເອື້ອຍເພິ່ນວ່າແຊບໆ ພີ່ນ້ອງ. ເຮົາມາແວະນອນຣີສອດກັນເດີພີ່ນ້ອງເດີ. ເພາະວ່າອ້າຍເຂີຍເພິ່ນເມື່ອຍພີ່ນ້ອງເອີຍ, ເມື່ອຍ ກໍເລີຍພາກັນຈອດນອນພີ່ນ້ອງ. ຈັກຮອດໃສອົ້ນກໍບໍ່ຮູ້ເດີພີ່ນ້ອງເດີ. ຊີມເບິ່ງກ່ອນ. ແຊບເດີອົ້ນ. ແຊບ ສົ້ມນະ. ມາຄຸຍກັນ ເວົ້າກັນເລື່ອງວຽກເລື່ອງງານ ເລື່ອງຄອມເມັນນຳແດ່ພີ່ນ້ອງເອີຍ. ມີ FC ຄົນພີ່ນ້ອງ ຕົວຍົງ ເພິ່ນຄອມເມັນ. ຊິນອນແລ້ວບໍ່ກິນດອກພີ່ນ້ອງ ພໍແລ້ວ. ວ່າຊິໄປຫາງານຢູ່ໂຄລາດເຮັດພີ່ນ້ອງ ແລ້ວໄປຈົບກັນຢູ່ທີ່ ມື້ອື່ນນີ້ຊິໄປໂຄລາດ ມື້ອື່ນເນາະ ຊິໄປຢູ່ ຊິໃຫ້ອັນເອື້ອຍກັບອ້າຍເພິ່ນກັບໄປມຸກ ອົ້ນນ້ອຍອົ້ນໃຫຍ່ຊິຢູ່ໂຄລາດພີ່ນ້ອງ. ຊິຫາງານເຮັດເດີພີ່ນ້ອງເດີ ຊິຫາງານເຮັດຢູ່ໂຄລາດຫັ້ນແຫຼະ ເບິ່ງພີ່ນ້ອງ ເພາະວ່າວຽກງານເຮົານະພີ່ນ້ອງ ໄປອົ້ນເພິ່ນຫາແດ່ ໂທລະສັບນຳແດ່ເນາະ ແລ້ວກະມີອັນເອື້ອຍເນາະ ແລ້ວກະ FC ຫຼາຍໆ ອັນນີ້ກໍຂອບມົກຂອບໃຈ FC ໝົດສູ່ຜູ້ສູ່ຄົນ ແລ້ວກະເອື້ອຍເນາະ ທີ່ເພິ່ນຊ່ອຍຫາງານໃຫ້ ແລະ FC ແຕ່ລະຄົນເນາະ ຫາງານໃຫ້ ຖາມວຽກຢູ່ຫວ່າງຫັ້ນນີ້ຫວ່າງນີ້ໃຫ້ເນາະ ບໍ່ໄດ້ຫວ່າງໜຶ່ງເຮົາກໍເອົາຫວ່າງໜຶ່ງພີ່ນ້ອງ. ແລະວຽກງານນະກະໄດ້ແລ້ວເນາະພີ່ນ້ອງ ເພິ່ນຊິເອົາທັງສອງຄົນເລີຍພີ່ນ້ອງເອີຍ ແຕ່ເບິ່ງພີ່ນ້ອງເບິ່ງກ່ອນ ເບິ່ງວ່າ ແຕ່ວ່າອົ້ນນ້ອຍອົ້ນໃຫຍ່ຊິຢູ່ໃນອັນໂຄລາດນີ້ແຫຼະພີ່ນ້ອງ ມື້ອື່ນເນາະ ແຕ່ວຽກງານນະຊິຢູ່ຫວ່າງໃດ ຢູ່ຫວ່າງໃດ ຫວ່າງໃດກະ ອົ້ນກໍຍັງບໍ່ຮູ້ນຳເອື້ອຍເນາະພີ່ນ້ອງເນາະ ເພາະວ່າອົ້ນນະມີແຕ່ໄປນຳເອື້ອຍນຳອີ່ຫຍັງຕະຫຼອດເລີຍນະ ເອື້ອຍພາແວະກິນເຂົ້າກິນນ້ຳຢູ່ຫັ້ນຢູ່ນີ້ກໍແວະ ຖາມວ່າຢູ່ໃສ ເພິ່ນກໍວ່າຢູ່ຫັ້ນຢູ່ນີ້ ກໍເວົ້າໄປນຳເພິ່ນພີ່ນ້ອງ ເຮົາກໍບໍ່ຮູ້ເນາະພີ່ນ້ອງເນາະ ເຮົາກໍບໍ່ຮູ້ຄືອົ້ນ ອົ້ນບໍ່ຮູ້ກໍຄືບໍ່ຮູ້ເນາະພີ່ນ້ອງເນາະ ຄືນີ້ແຫຼະ ເພິ່ນວ່າແວະນອນນີ້ກໍນອນ ນອນນີ້ນຳເພິ່ນພີ່ນ້ອງ. ໂອ້ຍ ເພັດລາວກໍບໍ່ໄຫວ ລາວເມື່ອຍພີ່ນ້ອງເອີຍ ລາວປວດກະຕົນກະໂຕ ປວດມື ປວດແຂນ ປວດຂາລາວແຫຼະ ຂັບລົດໝົດມື້ໝົດເວັນເນາະພີ່ນ້ອງເນາະ. ງານນະກະຄືໄດ້ພີ່ນ້ອງ ໄດ້ແລ້ວເນາະ ງານເນາະ ໄດ້ແລ້ວ ແຕ່ວ່າຮອດມື້ໄປເຮັດອີ່ຫຼີກະເພິ່ນບໍ່ປະຕິເສດກະໄຄແດ່ເນາະ ໂອນເນາະ ເພິ່ນບໍ່ປະຕິເສດກະໄຄແດ່ພີ່ນ້ອງ ກະຄືຊິໄດ້ເຮັດນັ້ນແຫຼະ ເພາະວ່າຄື FC ເພິ່ນກະບອກເຮົາວ່າເນາະ ເພິ່ນຄອມເມັນມາວ່າ ມາແລ້ວກໍເດີນໜ້າຕໍ່ ໄມ່ຕ້ອງກັບ ເພິ່ນວ່າ ເລື່ອງກັບນະ ໂອນບໍ່ກັບພີ່ນ້ອງ ແຕ່ໂອນນະຄິດຫຼາຍໆຢ່າງ ຄິດແບບວ່າເ ເຮົາຕັ້ງໃຈ ຄວາມຕັ້ງໃຈຄືເຮົາມາເຮັດງານ ແລ້ວມັນຢ້ານແບບບໍ່ໄດ້ງານເຮັດອີ່ຫຍັງ ຄິດນະ ບໍ່ມີ FC ຄອມເມັນເວົ້ານັ້ນເວົ້ານີ້ ແບບເວົ້າ ເຂົາໄມ່ເອົາເທີຫຼອກ ນັ້ນນີ້ນະ ມັນກະມີຄວາມຄິດຄວາມຫຍັງແດ່ ມັນກະກົດດັນ. ແລ້ວກະເລື່ອງຫຼັບນອນນີ້ພີ່ນ້ອງ ອຸ່ນກະອຸກໃຈຄືກັນ ອຸກໃຈໃນທີ່ຕົວເອງ ໜຶ່ງ ຕົວເອງນອນກົ້ນ ບັດເອື້ອຍເພິ່ນພັດບໍ່ໄດ້ນອນກົ້ນ ບັດນີ້ເຮົານີ້ແຫຼະຊິສ້າງບັນຫາ ຊິເຮັດໃຫ້ເພິ່ນນອນບໍ່ໄດ້ ນອນບໍ່ຫຼັບນຳຕົວເອງນີ້ແຫຼະ. ກະຄິດອຸກຢູ່ໂຕນີ້ ພີ່ນ້ອງເນາະ ອຸ່ນນີ້ຊິຫາວິທີແກ້ ແລ້ວມັນແກ້ບໍ່ໄດ້ພີ່ນ້ອງເນາະ ໂຕນີ້ນະ. ມີແຕ່ຊິໄປຊື້ແນວອຸດຮູຫູຫັ້ນແຫຼະ ໃນເຊເວັ່ນນັ້ນແຫຼະ ໃຫ້ລາວໂອນ ພີ່ນ້ອງ ມັນຈຶ່ງຢູ່ນຳກັນ ນອນນຳກັນ. ເພາະວ່າເຮົາກະອີ່ຕົນເອື້ອຍໄດ້ເຮັດວຽກມາ ພັດມາລັກຫຼາຍສຽງຄົນ ໂຕບໍ່ໄດ້ຫຼັບບໍ່ໄດ້ນອນຈັ່ງຊີ້ນະ. ເຮົາຄິດໂຕນີ້ ຄິດໂຕນີ້ນຳແດ່ເນາະ ພີ່ນ້ອງເນາະ. ນອນແລ້ວເດີ ນອນໂລດ. ອັນນີ້ກໍຖ້າໃຫ້ເພິ່ນນອນກ່ອນເດ້ພີ່ນ້ອງເອີຍ ເພາະວ່າຄັນອຸ່ນນອນແລ້ວຢ້ານລາວນອນບໍ່ຫຼັບ ພີ່ນ້ອງ. ຈັກຊິເຮັດຈັ່ງໃດເນາະ ພີ່ນ້ອງເນາະ ກັບເລື່ອງການນອນກົນນີ້ ຕ້ອງໄປຫາໝໍພີ່ນ້ອງເອີຍ. ໝໍມີຢາໃຫ້ກິນບໍ່ ຫຼືວ່າເພິ່ນຊິເຮັດອີ່ຫຍັງໃຫ້ເຮົາສັກຢ່າງແຫຼະພີ່ນ້ອງເອີຍ. ເພາະວ່າໄປຫາໝໍຄື FC ເວົ້າແຫຼະພີ່ນ້ອງເອີຍ ມັນຕ້ອງໃຊ້ເງິນໄປຫາໝໍກ່ອນເນາະ ພີ່ນ້ອງເນາະ. ເຮົາພັດມີເງິນເລັກໆນ້ອຍໆ ເຮົາພັດຢາກຈຸນເຈືອຄອບຄົວ. ສົມມຸດວ່າໄປຫາໝໍຊະ 3-4 ພັນ ສົມມຸດວ່າເຮົາມີ 3-4 ພັນ ເຮົາກໍຢາກໄວ້ຊື້ນົມຊື້ຈູ້ເນາະ ໃຊ້ຈ່າຍໃນຄອບຄົວເຮົາ ພາລະເຮົາ ມັນແບບນັ້ນ ມັນກໍບໍ່ພໍຊິໄດ້ໄປ. ບາງ FC ກະເພິ່ນກະຫວັງດີກັບເຮົານີ້ ຂອບມຸກຂອບໃຈເພິ່ນ ເພິ່ນເປັນຫ່ວງເນາະ ພີ່ນ້ອງເນາະ ເພື່ອຊິໄດ້ຢູ່ນຳລູກນຳເຕົ້າ ຢູ່ນຳລູກນຳຜົວໄປດົນໆຫັ້ນແຫຼະ. ອຸ່ນກໍເລີຍຄິດວ່າແລ້ວແຕ່ຊີວິດພີ່ນ້ອງເອີຍ ເພາະວ່າເລື່ອງຕາຍມັນເປັນເລື່ອງທຳມະຊາດ ເກີດແກ່ເຈັບຕາຍ ບໍ່ໄປມື້ນີ້ມື້ໜ້າກໍໄປຢູ່ດີ. ກໍແມ່ນຢູ່ ແຕ່ວ່າຢາກຢື້ເນາະ ຄວາມໝາຍຂອງ FC ເພິ່ນວ່າ ຢາກໃຫ້ເຈົ້າຢູ່ນຳລູກນຳຜົວໄປດົນໆ ເພິ່ນວ່າ ຄວາມໝາຍ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ຢູ່ໄປນີ້ແຫຼະພີ່ນ້ອງ. ເຮົາຮູ້ຢູ່ດອກພະຍາດໃນໂຕເຮົາວ່າມັນເປັນແນວໃດເນາະ ໄປກວດເບິ່ງກໍຄືຄະລຳຫັ້ນຄະລຳນີ້ ຊິເປັນຫັ້ນເປັນນີ້ແຫຼະ ຊິມີຫັ້ນແຫຼະ ຕ້ອງມີ ຕ້ອງໄດ້ພົບໄດ້ເຫັນເນາະພີ່ນ້ອງເນາະ. ແລ້ວກໍມີ FC ເພິ່ນຄອມເມັນມາເລື່ອງກ່ຽວກັບຄອມເມັນເດີພີ່ນ້ອງເດີ. ບາງທີນະ ຢູທູບມັນຈະປິດຄອມເມັນໃຫ້ເຮົາແບບຊີ້ນະ. ບາງທີເຮົາລົງຄລິບແລ້ວ ເຮົາກໍບໍ່ໄດ້ເຂົ້າໄປເບິ່ງເນາະພີ່ນ້ອງ ເຮົາບໍ່ໄດ້ເຂົ້າໄປເບິ່ງ ເຮົາເຮັດນັ້ນເຮັດນີ້ແມ່ນບໍ່? ເຮັດນັ້ນເຮັດນີ້ ບໍ່ໄດ້ເຂົ້າໄປເບິ່ງ ເພື່ອຕົວເອງເຂົ້າມາເບິ່ງ ອ້າວ ເມື່ອກີ້ນີ້ປິດຄອມເມັນ ຍອດວິວໄມ່ຂຶ້ນ ເພິ່ນວ່າ. ມັນບໍ່ກ່ຽວ ຍອດວິວຂຶ້ນຫຼືບໍ່ຂຶ້ນ ກໍເຂົ້າໄປຍ້ອນເບິ່ງຄລິບກ່ອນໆ ຄລິບຫຼັງໆ ໂອ້ນພີ່ນ້ອງ ມັນກໍ ຫຼືວ່າເຮົາຖ່າຍຈຶ້ງເອົາເດັກນ້ອຍຫຼາຍນາທີຫຼາຍອັນນັ້ນ ມັນກໍຈະປິດ ມັນຈະປິດຄອມເມັນເຮົາເນາະ ຢູທູບ ໂອ້ນກໍບໍ່ຮູ້ ຖ່າຍເອົາເດັກນ້ອຍຫຼາຍກໍປິດເດ້ພີ່ນ້ອງເອີຍ ປິດຄອມເມັນໄດ໋. ເຮົາບໍ່ໄດ້ປິດຄອມເມັນພີ່ນ້ອງ ຢູທູບມັນຈະປິດເອງ ແລ້ວເຮົາກໍໄປເປີດເອົາເນາະ ໄປເປີດເອົາ ແລ້ວກໍຢູທູບກໍຕວດສອບອີກ ເຮົາກໍ ເພິ່ນກໍຈະປິດໃຫ້ເຮົາອີກແບບຊີ້ນະ ປິດໃຫ້ເຮົາ ເຮົາກໍທ່ຽວເປີດພີ່ນ້ອງ ປິດໆເປີດໆນະ ບໍ່ແມ່ນວ່າເປັນນຳເຮົາເດີ ຢູທູບພີ່ນ້ອງ ຢູທູບເພິ່ນປິດໃຫ້ເຮົາແຫຼະ ເຮົາໄປເປີດ ເປີດແລ້ວເພິ່ນກໍປິດ ກວດພົບອີກເນາະ ແລ້ວເຮົາກໍເປີດອີກພີ່ນ້ອງເອີຍ ບາງທີກໍເພິ່ນກໍເປີດໃຫ້ເຮົາເລີຍແບບຊີ້ນະ ບາງທີເພິ່ນກໍປິດໃຫ້ເຮົາ ບາງທີມັນກໍກາຍມື້ລະ ອຸ່ນກໍບໍ່ໄດ້ເປີດພີ່ນ້ອງເອີຍ ກໍປ່ອຍໃຫ້ເພິ່ນປິດເນາະພີ່ນ້ອງເນາະ. ຄືອັນເລື່ອງຄອມເມັນນີ້ກໍບໍ່ໄດ້ປິດຄອມເມັນ ທາງຢູທູບເພິ່ນປິດເອງເດີພີ່ນ້ອງເດີ ບໍ່ໄດ້ປິດ ເພາະວ່າໃຜຢາກເວົ້າຫຍັງກໍປ່ອຍພີ່ນ້ອງ ປ່ອຍໃຫ້ເວົ້າເນາະພີ່ນ້ອງເນາະ ເລື່ອງຄວາມຄິດເຫັນຂອງແຕ່ລະຄົນນີ້ເນາະ ບໍ່ໄດ້ປິດອີ່ຫຍັງ. ແຕ່ກີ້ອຸ່ນຖ່າຍເອົາລູກອຸ່ນ ຍອດວິວອຸ່ນກະ 1000 ເນາະພີ່ນ້ອງເນາະ ມັນຖ່າຍເດັກນ້ອຍມັນກະປິດຄອມເມັນ ບາງທີອຸ່ນກະປະໃຫ້ປິດພີ່ນ້ອງ ເພາະວ່າເວລາເຮົາໄປເປີດເພິ່ນກະປິດໃຫ້ເຮົາຄືເກົ່າຫັ້ນນະ ແລ້ວອຸ່ນກະບໍ່ໄດ້ເປີດພີ່ນ້ອງເນາະ. ເອົ້າ ຄັນວຽກເຮັດງານທຳກະໄດ້ແລ້ວພີ່ນ້ອງເອີຍ ວຽກເຮັດນະໄດ້ແລ້ວ ມີແລ້ວເນາະ ແຕ່ວ່າຈະບໍ່ໄດ້ບອກວ່າຢູ່ໃສຫວ່າງໃດເດີພີ່ນ້ອງເດີ ຈະບໍ່ໄດ້ບອກເນາະພີ່ນ້ອງເນາະ ແຕ່ວ່າເລື່ອງໄດ້ຫັ້ນໄດ້ແລ້ວພີ່ນ້ອງເອີຍເນາະ ເລື່ອງວຽກເນາະ. ໂອເຄເດີພີ່ນ້ອງເດີ ເພາະວ່າອຸ່ນລາວນອນເນາະພີ່ນ້ອງເນາະ ຄລິບນີ້ກໍບໍ່ມີຫຍັງ ເຮົາກໍມາຮອດອີ່ຫຍັງ ຈັງຫວັດອີ່ຫຍັງເກາະ ປາຈີນບູລີບໍພີ່ນ້ອງ ເຮົານອນຢູ່ນີ້ ເຮົາຢູ່ນີ້ພີ່ນ້ອງເນາະ. ຣີສອດກໍຈັກຊື່ໃດ ອຸ່ນກໍບໍ່ຮູ້ພີ່ນ້ອງເອີຍ. ໂອເຄພີ່ນ້ອງ ພໍ້ກັນຄລິບໜ້າເນາະ. ເຮົາໄດ້ວຽກແລ້ວເນາະພີ່ນ້ອງເນາະ ແລ້ວກະເລື່ອງຄອມເມັນ ຄືອຸ່ນບໍ່ໄດ້ປິດ ທາງຢູທູບເພິ່ນຈະປິດເອງ ແລະ ເຮົາເປັນຄົນໄປເປີດເນາະພີ່ນ້ອງເນາະ. ສະບາຍດີພີ່ນ້ອງ.